ລາວກໍເວົ້າແນວນັ້ນ. ເອົາ ງານໄມ້ ງານໄມ້ວິກນີ້ເດ້ ເພິ່ນຄືຂຸດ ຊ່ວງນີ້ ຄືທາງອ້າຍເດີມເພິ່ນນີ້ຍັງເຮັດວຽກບໍ່ທັນໄດ້ບໍ່ດຽວນີ້? ແບບລາວຍັງເຈັບເລີຍບໍ່? ເອົາເນາະ ພີ່ນ້ອງເອີຍ ເປີດພາບມາບັດນີ້ກໍຢູ່ທາງບ້ານເຮືອນຂອງນ້ອງໄຊເພິ່ນເນາະ ພີ່ນ້ອງເອີຍ. ຊ່ວງທ່ຽງ ພີ່ນ້ອງເອີຍ 11 ໂມງ 12 ໂມງແລ້ວເນາະ. ນ້ອງໄຊກໍເລີກຮຽນພໍດີ ພີ່ນ້ອງເອີຍ. ເອົາ ກ່ອນອື່ນກໍກາບທັກທາຍສະບາຍດີເນາະ ພໍ່ແມ່ພີ່ນ້ອງ FC ເບິດສູ່ຜູ້ສູ່ຄົນເນາະ ບໍ່ວ່າຊິຢູ່ໃນ ແລະ ຕ່າງປະເທດ ກໍຍິນດີຕ້ອນຮັບເຂົ້າສູ່ຊ່ອງ ບໍ່ໄລພາລຸຍຄືເກົ່າ ພີ່ນ້ອງເອີຍ. ໂອ້ ນ້ອງໄຊເພິ່ນ ເນາະ ພີ່ນ້ອງ ສະບາຍດີນ້ອງໄຊ. ໂດຍ ມາບໍ່? ແມ່ນ ມາມື້ວານນີ້ ບໍ່ໄດ້ຫາຊິມາໄດ້ ມາມື້ວານນີ້. ເຫັນຢູ່ ເຫັນຢູ່ບໍ່? ເຫັນ ເຈົ້າເຫັນຢູ່ໃສ? ເຫັນຢູ່ນີ້. ຢູ່ໃສ? ຢູ່ນີ້ນະ ບ່າວຈິກໆ ໄປພຸ້ນເລີຍ. ແມ່ນບໍ່? ເຈົ້າຢູ່ນີ້ບໍ່? ແມ່ນ. ໃຊ່ຊະ ທາງນ້ອງໃບເດ້ຊະ? ກັບແລ້ວ. ກັບແລ້ວ? ກັບເບິດທຸກຄົນບໍ່? ກັບເຊໂປນ. ກັບເຊໂປນ. ໃຜລະ ໃຜໄປສົ່ງ? ລຸງເຮີມ. ລຸງເຮີມ. ໂດຍ. ອໍ ກັບເບິດບໍ່? ກັບເບິດທຸກຄົນເລີຍບໍ່? ອັນນັ້ນ ນ້ອງໃບເພິ່ນເມືອຜູ້ດຽວຢູ່ພຸ້ນ. ເພິ່ນເມືອ ລຸງກໍໄປພຸ້ນແຫຼະ. ນັ້ນແຫຼະ ກັບເບິດເລີຍບໍ່? ໂດຍ. ໃຊ່ວ່າຊິເຮັດວຽກຢູ່ພີ້ຊະ ມັນບໍ່ມີວຽກບໍ່? ຢູ່ພີ້ ແຕ່ບໍ່ແມ່ນຢູ່ນີ້ ໝ່ອງອື່ນ. ອໍ ຄືເພິ່ນບໍ່ໄດ້ກັບບ້ານເພິ່ນບໍ່? ບໍ່. ອໍ ຂ້ອຍເຂົ້າໃຈວ່າກັບບ້ານ ໄດ້ໄປເຮັດວຽກບໍ່? ເພິ່ນຊິກັບແລ້ວ ມື້ອື່ນ. ໄປເຮັດວຽກ ເຮັດວຽກບໍ່ໄດ້. ໂດຍ ຄິດວ່າເພິ່ນກັບບ້ານເພິ່ນເລີຍ. ບໍ່ ໄປພັກຊື່ໆບໍ່ ດຽວນີ້ນະ? ໄປພັກຢູ່ເຊໂປນບໍ່? ໂດຍ. ອັນນັ້ນ ອໍ ປ້າໄປເຮັດວຽກຢູ່ພຸ້ນ. ປ້າເຮັດວຽກຢູ່ເຊໂປນ. ໂດຍ ແຕ່ລູກເພິ່ນເຮັດວຽກບໍ່ໄດ້. ແລ້ວເພິ່ນຊິກັບ. ໂດຍ. ເອົ້າ ແລ້ວປ້າເຈົ້ານະຊິເຮັດວຽກຢູ່ພີ້? ກັບນຳກັນ. ກັບນຳກັນ. ໂດຍ. ເຮັດວຽກກະຄືເກົ່າ ຄົນບໍ່ຮູ້ພາສາລາວ. ເພິ່ນບໍ່ຮູ້ພາສາລາວເນາະ. ເພິ່ນເຮັດວຽກຫຍັງຊະຕອນນີ້? ຮູ້ກະມີແຕ່ຄົນກະມຸແຫຼະຢູ່ນຳ. ເຮັດວຽກຢູ່ໃນຕະຫຼາດເຊໂປນຫັ້ນບໍ່? ນາຍບ່າວ ນາຍບ່າວກິນເຂົ້າແລ້ວບໍ່? ເພິ່ນພັກ ກິນມາແລ້ວ ກິນຮ້ານເຈ້ອາລົມດີ. ເພິ່ນໄປເຮັດໄດ້ຈັກມື້ລະ? ເອື້ອຍໄພເຮົາເຮັດສອງມື້. ສອງມື້. ໂດຍ. ອ້າຍຂ້ອຍເຮັດບໍ່ໄດ້. ເຮັດບໍ່ໄດ້. ແລ້ວບັດນີ້ຊິພາກັນເມືອບັດນີ້. ໂດຍ. ຄ່າລົດຄ່າລາງເດ້ຊະບັດນີ້? ຈັກແຫຼະ. ເພິ່ນຢືມໝູ່ຢູ່ພຸ້ນ. ຢືມໝູ່ຢູ່ບ້ານພຸ້ນ. ໂດຍ. ກະດຽວວ່າຫາເຮັດວຽກເຮັດງານ ໄດ້ເງິນໄດ້ຄຳກ່ອນຈັ່ງເມືອ. ລາວກໍເວົ້າແນວນັ້ນ. ເອົາ ງານໄມ້ ງານໄມ້ວິກນີ້ເດ້ ເພິ່ນຄືຂຸດ ຊ່ວງນີ້ ຄືທາງອ້າຍເດີມເພິ່ນນີ້ຍັງເຮັດວຽກບໍ່ທັນໄດ້ບໍ່ດຽວນີ້? ແບບລາວຍັງເຈັບເລີຍບໍ່? ຍັງເຈັບ ຍັງຫາຍໃຈຜືດ. ຍັງເຈັບ ຍັງຫາຍໃຈຜືດຢູ່. ໂອ້ຍເນາະ ພີ່ນ້ອງເອີຍ ເຫັນທາງນ້ອງໄວເພິ່ນແຊັດຫາຢູ່ມື້ເຊົ້ານີ້ ເພິ່ນກັບມື້ເຊົ້ານີ້ບໍ່ ຫຼືວ່າເພິ່ນເມືອແຕ່ມື້ໃດເພິ່ນອອກຈາກນີ້ນະ? ເພິ່ນເມືອນອນຢູ່ເຊໂປນມື້ວານນີ້. ມື້ວານນີ້ເນາະ. ໂດຍ. ອໍ ເຫັນ ເພິ່ນມາອີກ ເພິ່ນເມືອແຕ່ພຸ້ນໄດ້ສອງສາມມື້ ແລ້ວກໍໂທໃຫ້ຂ້ອຍໄປຮັບ. ອໍ ໄຫ້ ບໍ່ຢາກຢູ່. ໄຫ້ຄິດຮອດ. ໂດຍ. ຢູ່ນຳຢູ່ໃສ. ເຫັນເພິ່ນແຊັດຫາວ່າ ຊິແມ່ນຄິດຮອດທາງນ້ອງໄຊບໍ່ຈັກນີ້ ເພິ່ນແຊັດມາວ່າຢູ່ກັບນ້ອງໄຊບໍ່ ວ່າອັນ ນ້ອງໄຊ ໄປຫານ້ອງໄຊບໍ່ມື້ນີ້ວ່າ ກໍບອກວ່າໄປຢູ່ ແຕ່ວ່າຍັງບໍ່ທັນໄດ້ໄປວ່າ. ເຫັນທາງນ້ອງໄວເພິ່ນແຊັດມາຫາຢູ່ພີ່ນ້ອງເອີຍ ນີ້ ໂທມາຫາ ແຕ່ເຊົ້າໆພຸ້ນ. ນີ້ເດ້ ຢູ່ເຮືອນນ້ອງໄຊບໍ່? ໄປຫານ້ອງໄຊແລ້ວບໍ່? ເພິ່ນຖາມ ຊິແມ່ນຄິດຮອດບໍ່ຈັກເນາະ. ຄິດຮອດນ້ອງໄຊແຫຼະ ເຄີຍຢູ່ນຳກັນເນາະ. ເຄີຍຢູ່ນຳກັນ ແລ້ວບໍ່ເຫັນໜ້າກັນພີ່ນ້ອງເອີຍ. ກໍບອກໄປຫາອີນຳແຕ່ເຊົ້າອີ່ຫຼີເນາະ. ໃສ ລາວບ່າວນີ້? ໃສ ລາວບ່າວຍັງບໍ່ໄດ້ໄປໃສເລີຍ. ຍັງບໍ່ທັນໄດ້ໄປ. ຍັງ. ຂຶ້ນ ບໍ່ນອນຢູ່ພຸ້ນບໍ່? ແມ່ນ ລາວບ່າວນອນຢູ່ພຸ້ນເດ້. ອໍ ລາວບ່າວນອນຢູ່ບ້ານດົງ ເພາະວ່າງານທາງນັ້ນກໍເບິດແລ້ວເດ້ ເພາະວ່າບ້ານເຈົ້າກັບບ້ານດົງນີ້ກະຊິຢູ່ໃກ້ກວ່າຫັ້ນນະ ກໍເລີຍພັກຢູ່ພີ້ບັດນີ້. ໂດຍ. ວ່າຊິມາຂໍນອນນຳນ້ອງໄຊນີ້ນະບັດນີ້. ນອນກໍໄດ້ ເຮືອນກວ້າງເນາະ. ເຮືອນກວ້າງແລ້ວເນາະ. ເຮົານອນກໍບໍ່ມີໃຜນອນນຳ ນອນແຕ່ສອງຄົນແມ່ລູກ. ນ້ອງສອງຄົນແມ່ລູກບໍ່ບັດນີ້? ໂດຍ. ເດ້ ສາມຄົນນີ້ເດ້. ນ້ອງຊາຍເດ້ຫະ? ບໍ່ໄດ້ນອນ. ເພິ່ນບໍ່ໄດ້ນອນບໍ່? ເຖົ້າ ຕິດແມ່ເຖົ້າ. ໂອ້ ຕິດແມ່ເຖົ້າ. ແມ່ເຖົ້າບໍ່ໄດ້. ເພິ່ນເຄີຍຢູ່ນຳແມ່ເຖົ້າເນາະ. ໂດຍ. ຂ້ອຍມີໂທລະສັບແລ້ວ ຂ້ອຍຢູ່ຜູ້ດຽວໄດ້. ມີໂທລະສັບແລ້ວຢູ່ຜູ້ດຽວໄດ້. ທາງພໍ່ໄປເຮັດວຽກມື້ໃດຈະກັບ ບ່າວບຸນຄົງ? ທີ 10 ບໍ່ແມ່ນ? ວັນທີ 10 10 ເດືອນໜ້າພຸ້ນ. ໂດຍ. ເດືອນຊິມານີ້. ໂດຍ. ໂອ້ ພັກປີໃໝ່ ກັບດົນເນາະບັດນີ້ເນາະ. ໂອ້ ວັນທີ 16 ປີໃໝ່ແລ້ວໄດ໋. ກັບມາອີກທີວັນທີ 10 ເນາະ. ນີ້ກໍຫາຊິວັນທີ 24 ບໍ່ມື້ນີ້? ແມ່ນ. 24 ໂອ້ ຍັງເຖິງຢູ່ເດ້ນີ້ເນາະ. ຈັກຊິໄດ້ໄປຫຼິ້ນບໍ່ປີໃໝ່ເນາະ. ເຈົ້າຢາກໄປຫຼິ້ນໃສ? ເຊໂປນ. ເຊໂປນ. ຫຼິ້ນຢູ່ໝ່ອງໄອ້ທີ່ເພິ່ນເຮັດຮ້ານໄວ້ຫັ້ນບໍ່? ເຈົ້າເຄີຍໄປຢູ່ບໍ່? ເຄີຍ. ໄປນຳສະໝອນ. ໃຜຊິມານັ່ງກິນສົ້ມນຳກິນນີ້ນະ? ໝູ່. ຮະ? ໝູ່. ໝູ່ບໍ່ນັ້ນກະ? ແລ້ວກະເອື້ອຍ. ເອື້ອຍ. ເອື້ອຍ. ນັ່ງກິນສົ້ມໝາກມ່ວງບໍ່ກິນນີ້ນະ? ໂດຍ. ຕຳໃສ່ຄົກເລີຍພີ່ນ້ອງເອີຍ ໃສ່ຄາຄົກເລີຍ. ກໍໃສ່ຄົກເລີຍ. ໄປ ຄິດວ່າໄອ້ນ້ອງໄວເພິ່ນຍັງຢູ່ນີ້ຢູ່ໃດ໋ ເຫັນເພິ່ນແຊັດຫາມື້ເຊົ້ານີ້ນະ. ເພິ່ນໄປພັກຢູ່ເຊໂປນໄດ້ຫຼາຍມື້ແລ້ວເນາະ. ມື້ອື່ນນີ້ຊິກັບບ້ານເລີຍ ມື້ອື່ນນີ້. ບໍ່ຮູ້ຄືກັນ. ບໍ່ຮູ້. ໄປມື້ອື່ນ. ໂອ້ ນ້ອງ ເພິ່ນຢູ່ພັກຢູ່ໃນໂຮງແຮມຫັ້ນບໍ່? ບໍ່ ເຮືອນຫົວໜ້າເພິ່ນເຊົ່າຕ່າງຫາກ. ອໍ ເພິ່ນຢູ່ໝ່ອງທີ່ວ່າເພິ່ນເຮັດງານຫັ້ນບໍ່? ໂດຍ. ຫຼາຍຄົນ ຮອດ 70 80 ຄົນນອນຢູ່ຫັ້ນ. ເຮືອນເພິ່ນໃຫຍ່. ເພິ່ນເຮັດວຽກຫຍັງຫັ້ນນະ? ໃນວິກ ແຕ່ຄົນຊິເມືອບ້ານນະ. ຫົວໜ້າເພິ່ນໃຫ້ເມືອພັກຢູ່ຫັ້ນ. ຄົນຊິເມືອບ້ານເພິ່ນໃຫ້ ຢູ່ໃນຕະຫຼາດເຊໂປນຫັ້ນບໍ່ ເພິ່ນພັກນີ້ນະ ຫຼືວ່າຢູ່ໄອ້ໂຮງງານແກ້ງກີພຸ້ນ? ນີ້ຢູ່ຕະຫຼາດເຊໂປນ. ຕະຫຼາດເຊໂປນເລີຍ. ໃກ້ຄິວລົດໜ້ອຍໜຶ່ງ ມີທາງແຍກບ່ອນໃກ້ສະພານຫັ້ນເດ້. ກໍມີໂອກາດນີ້ຊິໄດ້ໄປຫາ ໄປຢ້ຽມເພິ່ນຫັ້ນນະ. ເພິ່ນເຮັດຢູ່ຫັ້ນເລີຍເນາະ. ໂດຍ. ໃນຫັ້ນເພິ່ນເພາະຕົ້ນບິກບໍ່ ຫຼືວ່າໄອ້ເພິ່ນເຮັດຫຍັງຫັ້ນນະ? ເພິ່ນເຮັດ ດຽວນີ້ເພິ່ນໄລ່ເປັນວັນ. ເພິ່ນໄລ່ເປັນວັນ. ໂດຍ. ປູກບໍ່? ຂຸດ. ຂຸດ. ໃສ່ປຸຍ. ຂຸດໃສ່ປຸຍ. ແຕ່ເມື່ອກີ້ນີ້ແມ່ຍັງທັນໄດ້ສະບາຍດີເທື່ອ. ສະບາຍດີ. ອໍ ເນາະ ລືມເລີຍເນາະ. ບໍ່ເປັນຫຍັງ ບໍ່ເປັນຫຍັງ. ລືມນະພີ່ນ້ອງເອີຍ. ເນາະ ເຮັດເຮືອນໃໝ່ບັດນອນຢູ່ສອງຄົນບັດນີ້ເນາະ ວ່າຊິໄດ້ອ້າຍມານອນຢູ່ອົບອຸ່ນນຳ ພັດຢູ່ນຳບໍ່ໄດ້ເນາະ. ຂ້ອຍຢ້ານຜີຢູ່ຜູ້ດຽວ. ຂ້ອຍນອນລຸກຂຶ້ນໄປຖ່າຍກາງຄືນ ຂ້ອຍຢ້ານຜີ. ຢ້ານຜີ. ຜີອອກທີນີ້ແທ້ ໂອ້ຍ ບໍ່ ຢ້ານຄົນນະ ຄົນຈັບເດັກນ້ອຍຫຼາຍ ເຮົາໄປຜູ້ດຽວ ເຮົາ ດຽວກະໄດ້ຫ້ອງນ້ຳແລ້ວ. ອັນຂຸດຂຶ້ນອີກບໍ່? ເອີຍ ລູກ ເອົາລົງແລ້ວບໍ່? ໃຜ ອໍ ຍັງເຫຼືອອີກສອງທໍ່. ໂດຍ ຜົວຂ້ອຍຂຸດໃຫ້ ຂຸດແລ້ວ ແລ້ວເພິ່ນໄປວຽກ. ຂຸດ ເອີ ໃສ່ແລ້ວເນາະ ທໍ່ກະ ໂອ້ ພີ່ນ້ອງເອີຍ. ຄັນມີບັນໄດທາງນີ້ຍັງໄຄ ລົງໄປເລີຍນີ້ ທາງນີ້. ເອົ້າ ເຈົ້າກໍຍ່າງອ້ອມມານີ້ກໍໄດ້ຢູ່ ເວົ້າເນາະ. ຢ້ານ ຢ້ານຫຍັງຫັ້ນນະ? ຢ້ານຜີ. ໄຟເພິ່ນຕໍ່ໃຫ້ແລ້ວຮຽບຮ້ອຍເບິດແລ້ວບໍ່ ໄຟ? ຍັງ ຍັງບໍ່? ຍັງຕໍ່ແຕ່ເຮືອນເພິ່ນມາ. ອໍ ເພິ່ນຍັງທັນໄດ້ໃສ່ ເພິ່ນຍັງທັນໄດ້ມາຕິດນັ້ນບໍ່? ເອີ ກົງເຕີຍັງບໍ່ທັນໄດ້ມາຕິດເນາະ. ອົດເອົາ ຈັກໜ້ອຍກໍໄດ້ຫ້ອງນ້ຳງາມໆແລ້ວ. ເສົາກໍມາແລ້ວ. ງົບທາງລຸງໜວດເພິ່ນໜ້າຊິພໍຢູ່ບໍ່ ຫຼືຈັ່ງໃດເນາະ ເລື່ອງຫ້ອງນ້ຳຫ້ອງໃນ ພີ່ນ້ອງເອີຍ. ໄກ່ຂຶ້ນເຮືອນບໍ່? ອໍ ເປັດໃຜຫຼາຍແທ້ ເປັດເຈົ້າບໍ່ ນ້ອງໄຊ? ແມ່ນ ພີ່ນ້ອງ ຍາກໄປມາເດັ່ນໄອ້ນ້ຳແລ້ວກໍເມືອ. ເປັດນີ້ແຫຼະຂ້ອຍສັ່ງໃຫ້ເລີຍກິນໝົດຜັກບົ້ງຂອງຂ້ອຍ. ຜັກບົ້ງ ຜັກກາດເຮົາກຳລັງຕົ້ມທອດ. ເອີ ເຮັດອັນນັ້ນ ເຮັດອ້ອມໄວ້ແລ້ວເນາະ ບັດນີ້ເນາະ. ເຈົ້າບໍ່ເຮັດ? ໂດຍ. ເອີ ແມ່ ນັ້ນຍັງມີແມ່ ອັນນີ້ ຍັງແຕ່ມັນບໍ່ພໍ. ບ່າວບຸນຄົງເພິ່ນໄປໄດ້ຈັກມື້ນະ ໄປເຮັດວຽກ? ເພິ່ນໄປແຕ່ວັນທີ 19. ໄປແຕ່ວັນທີ 19. ໂອ້ ວັນທີ 29 ອີກ. ໄປວັນທີ 19 ຊຸຂ້ອຍເມືອກໍວັນທີ 19 ແມ່ນບໍ່ວະ? ເອີ ຊຸຂ້ອຍເມືອວັນທີ 19 ຊຸຂ້ອຍເມືອ ໄປ ແລ້ວໄປມື້ຊຸຂ້ອຍເມືອເລີຍເນາະ ມື້ຊຸຂ້ອຍລົງເມືອ ເພາະວ່າຕື່ນເຊົ້າມາກໍຂຶ້ນເຮືອນສາວແຕວເພິ່ນ ວັນທີ 20. ວັນທີ 20 ຂ້ອຍກໍໄປບັດເຊີນ. ວັນທີ 20 ນະ ຈະໄປບັດເຊີນ. ມື້ວານນີ້ກໍໄປບັດເຊີນ. ມື້ວານນີ້ກໍໄປບັດເຊີນ. ໄປບັດເຊີນຫຍັງ? ບັດເຊີນງານແຕ່ງບໍ່? ແມ່ນ. ງານແຕ່ງບ້ານໃດນະ? ບ້ານອາລາລາງ. ເອີ. ໂອ້ ໝູ່ເຈົ້າສາວມີແຕ່ຜູ້ງາມ. ບໍ່? ເອີ ເຈົ້າເດ້ຫະ? ເຈົ້າໄປກັບໃຜ? ໄປກັບນ້ອງນ້ຳບໍ່? ມື້ນັ້ນຄືເຫັນໃນຖ່າຍລົງສະຕໍຣີ ຄືວ່າໄປກັບນ້ອງນ້ຳບໍ່? ແຕ່ມື້ນີ້ຂ້ອຍໄປກັບເອື້ອຍມອນ ເອື້ອຍແປ້ງ ແລ້ວກໍເອື້ອຍໄຊ. ໂດຍ. ແລ້ວກໍນ້ອງໄຊ. ແລ້ວກໍນ້ອງໄຊຕິ. ເຈົ້າກໍມີບັດເຊີນມາຮອດເນາະ ເຈົ້າ. ຂ້ອຍກໍແຕ່ໃຫຍ່ເປັນຄົນນີ້ ຍັງບໍ່ທັນມີບັດເຊີນມາຮອດຂ້ອຍຈັກເທື່ອເດ້ນີ້. ເຊີນທາງພໍ່. ອໍ ພໍ່ບໍ່ຢູ່ ໃຫ້ລູກໄປແທນເນາະ. ໂດຍ ໂດຍ. ມີ ເຮົາກໍມີຄືກັນ. ຄັນບັດເຊີນຜູ້ສາວນະສີຊົມພູ. ບໍ່? ບັດເຊີນຄົນເຖົ້າໆນະສີນັ້ນ ສີຟ້າໆ. ເອີ ບັດເຊີນຜູ້ເຖົ້າຜູ້ໜຸ່ມກໍມີຕ່າງຫາກອີກ. ເອີ ແບບຄອບຄົວກໍຕ່າງຫາກບໍ່? ເຊີນໄປທາງຄອບຄົວກໍຕ່າງຫາກອີກ. ເຮົາສອງຄົນຂີ່ລົດ ຂ້ອຍ ເອື້ອຍແປ້ງ ແລ້ວກໍເອື້ອຍໄຊ ເພິ່ນຂີ່ລົດເພິ່ນ. ເຮົາຂີ່ກັບເອື້ອຍມອນ. ສ່ວນຫຼາຍທາງນີ້ເພິ່ນຊິໃຊ້ເປັນບັດເຊີນເນາະ. ເພິ່ນເຮັດບັດເຊີນ. ເພິ່ນບໍ່ໄດ້ເວົ້າ ບໍ່ໄດ້ຫາກັນ ແບບວ່າໄປຫາໃນເຮືອນໃນຊານບໍ່? ບໍ່ ເພິ່ນເຮັດອັນນັ້ນບັດເຊີນໃຫຍ່ເລີຍເດ້. ອັນນັ້ນໃຫຍ່ເລີຍ ເພິ່ນເຮັດແບບງານໃຫຍ່. ຈັດງານໃຫຍ່ໃສ່ບັດເຊີນເລີຍເນາະ. ໂດຍ ຈັດງານໃຫຍ່ຄືກັບໃນເມືອງເລີຍເນາະ. ໂດຍ. ໂອ້ ສະແດງວ່າທາງນີ້ລວຍເດ້ ທາງນີ້ເນາະ. ຄົນມີເງິນນະ. ຄົນມີເງິນເດ້ທາງນີ້ພີ່ນ້ອງ ໃສ່ບັດຊອກບັດເຊີນ. ຄົນມີເງິນແລ້ວເພິ່ນກໍ ມື້ໃດສະງານແຕ່ງເຈົ້ານະ ຢ່າລືມໃສ່ບັດເຊີນຂ້ອຍນະເດີ. ບໍ່ຄິດຊິມີແລ້ວຊາດນີ້. ບໍ່ ກໍມີຫັ້ນແຫຼະບໍ່ເນາະ. ບໍ່ຄິດເລີຍ. ບໍ່ຄິດບໍ່? ເອີ ຢູ່ແບບນີ້ແຫຼະຈົນເຖົ້າ. ບໍ່ໄລ່ຖ້າຂ້ອຍເດີ ອີກ 50 ປີຂຶ້ນໄປເດີ. 50 ປີ? ລາວວ່າຊິຢູ່ຮອດພຸ້ນຢູ່ບໍ່? ລາວວ່າຊິຢູ່ບໍ່ຮອດພຸ້ນແລ້ວ 50 ປີເນາະ. 50. ເພື່ອເຈົ້າອີກ 50 ປີ ລາວບ່າວຕອນນີ້ກະ 30 ປາຍແລ້ວໂຢ ເພື່ອເຈົ້າ 50 ປີ ລາວບ່າວຫຍ້ຳຊີ້ນງົວບໍ່ໄດ້ແລ້ວ ຄັນສົມມຸດວ່າຍັງຢູ່ກະ ມັນຍ່າງບໍ່ໄດ້ແລ້ວນ້ອງໄຊ ດີຫຼັງຄ່ອມ. ໂອ້ຍ ຈັກຊິວ່າຈັ່ງໃດແຫຼະ ບໍ່ເຫັນຫຍັງແຫຼະ. ຂ້ອຍກໍເຖົ້າແລ້ວແຫຼະ. ເຈົ້າກໍເຖົ້າຄືກັນແຫຼະ ເຈົ້າກໍ 50 ປີ ອີກ 50 ປີ ຕອນນີ້ເຈົ້າກໍ 10 ປາຍ ເຈົ້າກໍ 60 ແລ້ວ ລາວບ່າວກໍ 80 ປາຍແລ້ວແຫຼະ. ອາຍຸຮອດພຸ້ນ ໂອ້ ຖືວ່າດີແລ້ວເນາະ. ຂ້ອຍຢາກຢູ່ຮອດ 100 ປີ. ເອົ້າ ເຈົ້າຊິຢູ່ໄປເຮັດຫຍັງ? ຢູ່ໄປກໍລຳບາກໄອ້ລູກຫຼານ. ຢູ່ໄປກໍໂລກໆ ວ່າຊັ້ນ. ຢູ່ໄປກໍລຳບາກລູກຫຼານແດ່ນ້ອງໄຊ ຢູ່ຫຼາຍກະ ໃນຄວາມຄິດຂອງລາວບ່າວຫັ້ນນະ ເຖົ້າແລ້ວເດ້ ເຮົາເຖົ້າມາແລ້ວ ຢ້ານແບບວ່າລູກຫຼານເພິ່ນບໍ່ຢາກເບິ່ງ ບໍ່ຢາກຈັບ ບໍ່ຢາກບາຍຫັ້ນນະ. ສ່ຳເດັກນ້ອຍແລ້ວຄົນເຖົ້າ. ໂດຍ ຫຼົງໆລືມໆເນາະ. ບໍ່ ຄັນຢູ່ຜູ້ດຽວແຫຼະ. ຢູ່ຜູ້ດຽວ ບັດເຈົ້າ ເວົ້າຂໍໂທດນຳເນາະ ບັດເຈົ້າຊິໄປເຂົ້າຫ້ອງນ້ຳຫ້ອງໃນ ເຈົ້າຍ່າງໄປບໍ່ເປັນ ໃຜຊິອຸ້ມ ໃຜຊິໂຈມເຈົ້າ? ຂີ່ມາເຮືອນນັ້ນແຫຼະ. ລົມເວງບັດນີ້. ໂອ້ຍ ມັນບໍ່ໄດ້ດອກນ້ອງໄຊ. ຄັນເວົ້າເລື່ອງຂອງຕາຍນີ້ ກໍບໍ່ຢາກຕາຍເລີຍເດ້. ບໍ່ມີໃຜຢາກຕາຍດອກ ແຕ່ວ່າມັນກະຫ້າມບໍ່ໄດ້ດອກເນາະ ຄວາມຕາຍແຂນຄໍສູ່ບັດຍ່າງ ພີ່ນ້ອງເອີຍ. ຂ້ອຍແຮງຢາກໃຫ້ສ່ຳນີ້ຕະຫຼອດ. ໂດຍ ຂ້ອຍຄືກັນແຫຼະ ຂ້ອຍກໍບໍ່ຢາກເຖົ້າ ຂ້ອຍບໍ່ຢາກນັ້ນອີກ ຂ້ອຍກໍບໍ່ຢາກເຖົ້າ ບໍ່ຢາກຕາຍ ຢາກຊ່ຳນີ້ແຫຼະ ຂ້ອຍກໍ ຄັນເປັນໄປໄດ້. ແຕ່ມັນກໍເປັນໄປບໍ່ໄດ້. ນັບມື້ແຮ່ງຈັກຊິຢູ່ຮອດມື້ໃດ ເຮົາກໍຍັງບໍ່ຮູ້ຕົວເອງເລີຍ ເຮັດໄປເລື້ອຍໆ. ປູ້ ທາງພຸ້ນ. ບໍ່ຮູ້ອະນາຄົດເຈົ້າຂອງ. ອັນແງະຢູ່. ຢ່າເພິ່ນເລາະ ມີແຕ່ຜູ້ບໍ່ສຳບາຍຊ່ວງນີ້ພີ່ນ້ອງ. ຂ້ອຍເມືອກໍພໍດີໄປນອນຢູ່ຄລີນິກມື້ໜຶ່ງ ຂ້ອຍກໍເປັນໄຂ້ ຫາຊິໄຂ້ແດ່. ເຫັນບໍ່ ຊ່ວງຂຶ້ນມາຊ່ວງນັ້ນ ໄອ ໄອອີ່ຫຼີລໍນະ ບໍ່ໄດ້ກິນ ບໍ່ໄດ້ສັກ ກັບລົງໄປລອບນີ້ນັອກເລີຍ ຢູ່ບໍ່ໄດ້. ເມຍພາໄປນອນຢູ່ຄລີນິກບາດນີ້ ສຽບຕູດເຂົ້າໄປສອງເຂັມ ພື້ນບາດນີ້. ໂອ້ ເມື່ອຍເດ້ ຫາຍໃຈແບບບໍ່ທົ່ວທ້ອງເລີຍ ເຮົາໄອເດ້ ປອດຂຶ້ນແຮງ ເຈັບເບິດໜ້າເອິກນີ້. ກິນເຂົ້າແລ້ວບໍ່? ມາແຕ່ໂຮງຮຽນ ຍັງບໍ່ທັນໄດ້ກິນ. ມີອາຫານຫຍັງກິນມື້ນີ້? ບໍ່ມີ. ໂອ້ຍເນາະ ຂ້ອຍ ກິນໝີ່ ບໍ່ມີນະ ຂ້ອຍຊິຊື້ໝີ່ຕົ້ມມາແຫຼະ. ລາວບ່າວກໍບໍ່ໄດ້ຊື້ຫຍັງມາ ກັບເຂົ້າມາຝາກຊ້ຳ. ໂດຍ ບໍ່ເປັນຫຍັງກໍໄດ້. ມີແຕ່ຂະໜົມ ໄດ້ກິນຂະໜົມແທນເອົາເນາະ. ລາວບ່າວໄປເອົາຂະໜົມມາໃຫ້ກັນນະ. ນ້ອງໄຊຫິວເຂົ້າພີ່ນ້ອງ. ເຮີ້ຍ ນັ່ງ ເຮີ້ຍ ອ້າຍ ຄົນນ້ອຍຍັງບໍ່ໄດ້ກິນເຂົ້າບໍ່? ຄົນນ້ອຍກະ ຍັງ. ຄົນນ້ອຍສະບາຍ ກິນຫຍັງສະບາຍກະນາງເນາະ. ເອົາຂະໜົມກ່ອນພີ່ນ້ອງເອີຍ. ເຮົາຍາກອີ່ຫຼີ ເຮົາຈະກິນ ສັ່ນແນ່ ເຫັນນີ້ຕີນເຮົາ ເຮົາມີແຕ່ແບບນີ້ເນາະ ບໍ່ເຄີຍມີແຕ່ຕີນຍາວ. ເບິ່ງໄດ້ແລ້ວບໍ່ ໄອ້ນີ້ເຈົ້າຫາ ໂທລະທັດນີ້ ເບິ່ງຍັງບໍ່ໄດ້ບໍ່? ມັນເປັນແນວໃດ? ຄືວ່າແຫຼະ ຊຸມື້ນີ້ ຄືມື້ນີ້ບໍ່ໄດ້ຄ່ອຍປານໃດດອກໃນໂທລະທັດເນາະ. ຈັບໂທລະສັບເຄື່ອງໃຜເຄື່ອງມັນແລ້ວກໍແລ້ວ. ຂ້ອຍນີ້ແຫຼະຊິເບິ່ງ. ອ່ະ ຂະໜົມນ້ອງໄຊ ໂດຍ ມ່ວນ ສະບາຍດີລະຕິ. ໂອ້ຍເນາະ ໂດຍ ເພິ່ນກິນຂະໜົມແລ້ວບໍ່ ຄົນນ້ອຍນີ້? ບໍ່ ຍັງບໍ່? ຍັງບໍ່ທັນໃຫ້ກິນເນາະ. ໂດຍ ໃຜຊິໃຫ້ກິນ ເພິ່ນປີນໄດ້. ທາງນັ່ງພຸ້ນແຫຼະມັນ ເພິ່ນປີນໄດ້ແລ້ວເດ້ ປີນໄດ້ແລ້ວ. ໂດຍ ກິນເບິ່ງດູ ຂະໜົມໂຕນີ້ແຊບບໍ່? ຊີມເນາະ. ເອົາຊີມລອງ. ໃສ່ຖົ່ວບໍ່? ແມ່ນບໍ່? ຈັກເລີຍວ່າມັນຄືໄຂ່ ມັນບໍ່ເປັນ. ເອັນດີບໍ່? ເອັນດີ. ແຊບບໍ່? ແຊບ. ນິ້ມບໍ່? ຂ້ອຍເບິ່ງນີ້ຄືຊິແຊບຢູ່ໂຕນີ້. ແຊບຢູ່ເນາະ. ແຕ່ວ່າໂຕທີ່ລາວເອົາໃຫ້ມື້ນັ້ນນີ້ຄືຊິບໍ່ປານໃດໂຕນະ ແມ່ນບໍ່? ທີ່ວ່າລາວໃຫ້ແກະຊີມມື້ນະ ບໍ່ ລາວເບິ່ງກໍຄືຊິບໍ່ແຊບຫັ້ນນະໂຕນະ. ບໍ່ໄດ້ສູ້ໂຕນີ້ ໂຕນັ້ນບ່າວຊື້ຄັ້ງແລກ. ໂຕນັ້ນຫັ້ນບໍ່? ໂຕນີ້ມັນຄ້າຍໆກັບແຊນວິດເນາະ. ເຫງົາແລ້ວນ້ອງໄຊບັດນີ້ເນາະ ໝູ່ເມືອປະເບິດລະບັດນີ້. ບໍ່ເຫງົາ. ບໍ່ເຫງົາບໍ່? ບໍ່ເຫງົາດອກ ເຫັນລົງຕິກຕັອກເຕັ້ນຢູ່ຄືມື້. ໃສ່ຢູ່ໄອ້ ປຶບໆຢູ່ ລົງຕິກຕັອກ. ແຕ່ລົງຕິກຕັອກ. ເອີຍ ບໍ່ແມ່ນ ສະຕໍຣີເນາະ ສະຕໍຣີ ສະຕໍຣີ ພີ່ນ້ອງ. ເອົາຊະເນາະ ດຽວໃຫ້ທາງນ້ອງໄຊເພິ່ນໄປຫາກິນເຂົ້າກິນນ້ຳກ່ອນ ພີ່ນ້ອງເອີຍ. ທາງບໍ່ໄລກໍຊິໄດ້ຈົບຄລິບລົງໄວ້ພຽງສ່ຳນີ້ກ່ອນເດີ ພີ່ນ້ອງເດີ. ຂອບບຸນຂອບຄຸນພໍ່ແມ່ພີ່ນ້ອງ ແລະ FC ເບິດສູ່ຄູ່ສູ່ຄົນເນາະ ທີ່ເຂົ້າມາຕິດຕາມ ແລະ ໃຫ້ກຳລັງໃຈທາງຊ່ອງບໍ່ໄລພາລຸຍເນາະ ພີ່ນ້ອງ. ສຳລັບຄລິບນີ້ກໍໄປລະ ສຳບາຍດີເດີ ນ້ອງໄຊ ນ້ອງດາວ. ໄປ ພີ່ນ້ອງເອີຍ.